ສະບາຍດີທ່ານຜູ້ຊົມ. ສະບາຍດີໄໝ? ສະບາຍດີ. ມື້ນີ້ກະອີກສອງສາມເມນູເນາະ ມາກິນເຂົ້າແລງເນາະ ແລ້ວກະຖ່າຍຄລິບໃຫ້ທ່ານຜູ້ຊົມໄດ້ເບິ່ງເລີຍເນາະ. ກະຊິມີນີ້ ອັນນີ້ຈືນໝູກອບເນາະ. ນີ້ກໍຄື ອັນນີ້ໝີ່ເກົາຫຼີເນາະ. ນີ້ທ່ານຜູ້ຊົມເຫັນບໍ່? ອັນນີ້ຊິເປັນແຈ່ວເນາະ. ມາ ຊັກຊ້າເສຍເວລາ. ມາ ນະ ໝູກອບກັນເລີຍ. ເຜັດເນາະ. ໝູກອບທອດໄວ້ດົນ ມັນເຢັນ ມັນຈະບໍ່ກອບປານໃດ ແຕ່ບາງສ່ວນກໍຍັງກອບຢູ່. ກັບເມຍມື້ນີ້ເນາະ ເອີ້ນຍາວ. ນົວ ກະທຽມ ມັນເຜັດເນາະ. ວ້າວ. ເຈີມາ ເຈີ. ຫອມໆ ເນາະ. ເປັດອະທ່ານຜູ້ຊົມ ນີ້ຂາເປັດ ຈິ້ມເຂົ້າໄປ. ມັບ. ແລ້ວກໍ ມັບ ຖ່າຍໃນມື້ແລງຄລິບນີ້ເນາະ ອາດຈະມົວໆໜ້ອຍໜຶ່ງ ດອກໄຟເຮົາບໍ່ຮູ້ບ່ອນໃດ. ໝູກອບເຮົາເນາະ ຟັງສຽງນຳກັນເລີຍ. ຄັບ ເຂົ້າຈ້າວໜ້ອຍ. ແຈ່ວເນາະ ຕຳໄປກັບມືເລີຍແຈ່ວນີ້. ມັບ ແຈ່ວເຍີ້ມໆເລີຍເນາະ ມັບ. ແຊບບໍ່? ແຊບບໍ່ເນາະ? ແຊບເວີ. ຄືບໍ່ໃຫ້ເອົາມືເທື່ອ ເອົາເລີຍ ບໍ່ສົນໃຈເນາະ. ຂໍຂອບໃຈນະທ່ານຜູ້ຊົມເນາະ ຄລິບນີ້ກໍຖືວ່າຈົບລົງໄປເນາະ ກິນກໍໃຊ້ເວລາບໍ່ຫຼາຍເນາະ ກິນສອງຄົນເດີ ກິນເບິດໄວ. ຕິດຕາມກັນວ່າຄລິບຕໍ່ໄປຈະເປັນການທ່ຽວ ການກິນ ຫຼື ການເຮັດຫຍັງ ກໍຕິດຕາມກັນຕໍ່ໄປເນາະ. ຂອບໃຈ ຂອບໃຈ.